ສະບາຍດີ, ອັນນີ້ມັນມາຢູ່ວັດດົງຄຳຊ້າງ, ເປັນວັນສົງການປີໃໝ່ລາວມື້ນີ້ນະ, ເຂົ້າມາເລາະຫົດສົງນ້ຳພະມື້ນີ້ນະ. ອັນນີ້ແມ່ນວັດດົງຄຳຊ້າງ ນະຄອນຫຼວງວຽງຈັນ. ນີ້ມັນເຂົ້າມາທາງໃນແລ້ວ, ລົດຄົນກໍເລີ່ມມາແລ້ວ, ເລີ່ມມາສົງນ້ຳພະນີ້ນະ. ຕອນນີ້ມັນກຳລັງທ່ຽງວັນ, 11 ໂມງເຄິ່ງ 12 ໂມງ. ໂອ້ ອາຮາມເພິ່ນກໍໃຫຍ່ງາມດີ, ສິມໃຫຍ່. ອັນນີ້ແມ່ນຫໍສັນ. ອັນນີ້ແມ່ນບໍລິເວນຢູ່ວັດດົງຄຳຊ້າງນີ້ນະ. ວັດນີ້ມີຕົ້ນໄມ້ປົກຄຸມໄປ ເຢັນດີ. ຖ່າຍລອບໆໃຫ້ເບິ່ງ. ອັນນີ້ແມ່ນໝ່ອງທີ່ເພິ່ນເອົາພະເຈົ້າລົງ, ໝ່ອງໃຫ້ຄົນມາເລາະສົງນ້ຳພະປີໃໝ່. ອອກໄປທາງພຸ້ນກໍແມ່ນປະຕູໂຂງທີ່ເຂົ້າມາ, ປະຕູໂຂງເຂົ້າມາທາງໃຫຍ່. ເປີດຫຼາຍ ເປີດຫຼາຍ. ສະບາຍດີປີໃໝ່ລາວ. ຜູ້ຄົນກໍເລີ່ມທະຍອຍກັນເຂົ້າມາສົງນ້ຳພະແລ້ວ ເພາະວ່າກາຍທ່ຽງວັນທ່ຽງຄືນ ກາຍທ່ຽງວັນໄປແລ້ວ, ຄົນກິນເຂົ້າກິນນ້ຳແລ້ວກໍອອກມາແລ້ວ ເລາະສົງນ້ຳພະ ອອກມາຫຼິ້ນມາທ່ຽວ. ຄົນກຳລັງເລີ່ມເຂົ້າມາ. ທາງພຸ້ນກໍແມ່ນໝ່ອງຈອດລົດທາງພຸ້ນນະ. ໂອ້ ມີຕົ້ນໄມ້ເຢັນດີເດ້ ວັດດົງຄຳຊ້າງນີ້. ພຸ້ນ ຖ້າມັນ ອັນນີ້ກໍແມ່ນປະຕູໂຂງເຂົ້າມານີ້, ອອກໄປພຸ້ນກໍແມ່ນທາງໃຫຍ່. ລ້ຽວຊ້າຍໄປພຸ້ນກໍແມ່ນທາງໄປເມືອງນ້ອຍຊຽງດາ, ລ້ຽວຂວາກໍໄປອອກທາງໄປທ່າເດື່ອ. ສະບາຍດີ, ອັນນີ້ກໍມາຢືນຢູ່ເດີ່ນທາດຫຼວງອີກຄັ້ງໜຶ່ງເນາະ. ອັນນີ້ເປັນມື້ວັນສົງການແທ້ໆແຫຼະມື້ນີ້. ອັນນີ້ມັນໝ່ອງຈອດລົດ, ມານີ້ກໍແມ່ນພະທາດຫຼວງ. ໄປເບິ່ງດູບັດນີ້ ຄົນຊິຫຼາຍສ່ຳໃດມື້ນີ້. ອັນນີ້ກໍແມ່ນວັດທາດຫຼວງໃຕ້, ເປັນວັນສົງການ ມື້ສັງຂານເນົາມື້ນີ້. ໂອ້ຍ ຄົນມາເລາະຫົດນ້ຳ. ຕົວແມ່ນແຕ່ຄົນມາເລາະສົງນ້ຳພະເອົາບຸນ. ນີ້ ຕົງນີ້ກໍແມ່ນພະເຈົ້າໃຫຍ່. ມື້ນີ້ພາລູກພາເມຍມາສົງນ້ຳພະເດີ, ມາເອົາບຸນ ສົງນ້ຳພະ ເລາະສົງນ້ຳພະ. ໂອ້ ມັນກຳລັງມາ ກຳລັງມາ ສົງນ້ຳພະນີ້ແຫຼະ ເບິ່ງດູ. ພະທາດຫຼວງວຽງຈັນ. ເທົ່າໃດລູກ? ອັນນີ້ກໍປີ້ງປາໝຶກ. ໂອ້ ເອົາຫຍັງຊອຍບໍ່ເຈົ້າ? ເບິ່ງດູ ມາທາງນີ້ແມ່ນໝ່ອງເພິ່ນໃຫ້ບູຊາເອົານ້ຳໄປພະ ໄປສົງນ້ຳພະ ບູຊາເອົານ້ຳ ເນາະ ພໍ່ແມ່ລູກຫຼານຍາດຕິພີ່ນ້ອງເນາະ ພວກເຮົາ ອັນນີ້ກໍເປັນຄຳຂວັນຢູ່ວັດທາດຫຼວງໃຕ້ເດີ ນີ້ເດີ. ເນາະ ກໍມີລະເດືອນລະທີປີລະຄັ້ງເນາະ ສຳລັບບຸນມະຫາສົງການເນາະ ບຸນບ້ານເຮົາເນາະ ມີຫຼາຍຄົນເນາະ ຄ່ອຍໄປຄ່ອຍມາ ຄ່ອຍຫຼິ້ນຄ່ອຍກິນເນາະ ດິນພັນນ້ຳຊື່ເດີເນາະ ສຸກກາຍສຸກໃຈເນາະ ອັນພວກຄັດອອກຫຍັງຫັ້ນ ດູ ອອກໄປທາງພຸ້ນກໍແມ່ນໄປເດີ່ນທາດຫຼວງ ອອກໄປທາງພຸ້ນນະ ເນາະ ແຂກມາ ພໍ່ແມ່ຄູບາອາຈານເນາະ ເພິ່ນກໍໄດ້ຜູກແຂນເນາະ ຜູກຂໍ້ຕໍ່ແຂນນີ້ນະ ໄຟດົນຕຳຄຳ ໄຟດັງຕຳແກ້ວ ເພິ່ນວ່າພໍ່ແມ່ຄູບາອາຈານຜູກແຂນເຈົ້າແລ້ວ ໃຫ້ເຈົ້າຢູ່ດີມີແຮງ ໃຫ້ຫາຍທຸກຫາຍໂສກ ຫາຍໂລກຫາຍໄພເນາະ ສົມດັ່ງຄວາມມຸ່ງມາດປາດຖະໜາທຸກສິ່ງທຸກປະການເນາະ ມີອາຍຸວັນນະສຸຂະພະລະໃຫ້ໝັ້ນຍືນ ສຸກກາຍສຸກໃຈເນາະ ເອົານຳພໍ່ນຳແມ່ອອກເປັນຍາດເຫງົ້າມານຸ່ງ ສຸດແທ້ລູກຫຼານເຮົາເນາະ ເບິດສູ່ຜູ້ສູ່ຄົນເນາະ ເອົາໄປໄດ້ໄປໄດ້ມາ ເນາະ ໄປຫາກິນຫາທານ ໄປຫາສ້າງງານໄປທຳມາກິນກັນ ມາເບິດສູ່ຄົນ ຈະໝັ້ນຍືນກັນ ກັນມາແບບສີມາເກີດຕໍ່ກັນແບບກໍບູຊາເອົາມາຊົມເຮົາ ມາມື້ນັ້ນນະ ວ່າງ ບໍ່ມີຄົນມາມື້ນີ້ ໂອ້ ຄົນສົງນ້ຳພະ ເບິ່ງດູ. ສາທຸ ຂອບຄຸນທຸກຄົນທຸກທ່ານ. ສົງນ້ຳພະເດີ ບັດນີ້ນະ ເອົາ ນີ້ ນີ້ ນີ້ແຫຼະເພິ່ນສົງນ້ຳພະ ໃສ່ຝາ ນີ້ ຕັກເອົານີ້ ເຈົ້າ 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 ສົງນ້ຳພະຫວາ ໂອເຄ ຢູ່ດີມີແຮງ ຊຸ່ມກຸ້ມເຢັນເດີ ເດີ ເພິ່ນວ່າຢາກສົງນ້ຳພະຫວາ ເອີຍ ເຫັນນະ ພໍແລ້ວລູກ ຍັງຫຼາຍ ໂອເຄ ໄປ ເດ້. ສະບາຍດີ ອັນນີ້ກໍໄດ້ມາຢືນຢູ່ບ້ານສີສັງວອນເນາະ. ອັນນີ້ແມ່ນບ້ານສີສັງວອນ ອັນນີ້ ອັນນີ້ແມ່ນວັດ ອັນນີ້ຈະມາສົງນ້ຳພະວັດສີສັງວອນ ວັດສີສັງວອນ. ມື້ນີ້ເປັນປີໃໝ່ລາວ ປີ 2026 2026 ແລ້ວມາສົງນ້ຳພະ ວັນສົງການ ຫຼື ປີໃໝ່ລາວ ໄດ້ ດ້ເຂົ້າມາໃນວັດສີສັງວອນ ຊິມາສົງນ້ຳພະນີ້. ວັດນີ້ກະບໍ່ຄ່ອຍມີຄົນຫຼາຍປານໃດ ເພາະວ່າເພິ່ນກະຢູ່ໄກໆ ແຕ່ວ່າ ໂອ້ ຢູ່ທາດຫຼວງພຸ້ນລະມັນຫຼາຍ. ນີ້ມັນໝ່ອງຕັກບາດ ໃສ່ບາດ 108 ວ່າຊັ້ນ ເພິ່ນວ່າ. ນີ້ບ່ອນໃສ່ບາດ 108. 108 ນີ້ກໍຊິແມ່ນບາດ 108. ອັນນີ້ມີ 108 ອັນນາ ບາດຢູ່ນະນີ້. ໃສ່ບາດແລ້ວ ແລ້ວກໍມາມັດແຂນ ມັດແຂນນຳຄູບາແລ້ວ ແລ້ວກໍໄປເລາະສົງນ້ຳພະ. ໄປເລາະສົງນ້ຳພະ. ໂອ້ ງາມເດ້ນີ້ ອາລາມຊິມນີ້ ງາມເດີ. ເປັນວັນສົງການ. ອ້າວ ອັນນີ້ກໍມາຢືນຢູ່ວັດຊຽງດາເນາະ ວັດບ້ານຊຽງດາ. ເພິ່ນກຳລັງກໍ່ສ້າງໃໝ່ອັນນີ້. ອາໄສ ຫຼືວ່າເປັນແມ່ຂອງແມ່ເຈນນີ້ເນາະ ເຈນນີ້ ດວງວົງ ເພິ່ນກໍໄດ້ເຮັດແປ້ງຂາຍໃນໂລກໂຊຊຽວ. ສະນັ້ນແລ້ວກໍຂໍສາທຸອະນຸໂມທະນາເນາະ ເພິ່ນມາຮ່ວມມາສ້າງມາສາ ກໍຂໍໃຫ້ເປັນບຸນເປັນກຸສົນເດີແມ່ເດີ. ຂໍໃຫ້ເປັນບຸນກຸສົນ ຄິດສິ່ງໃດທຳອັນໃດກໍຂໍໃຫ້ໄດ້ສົມດັ່ງມະໂນຫວັງ ຊື່ວ່າຫ້ວຍໄພສາງ ຢາສະນີມາຕ້ອງ ຂໍໃຫ້ເງິນທອງລົ້ນເກີນຄົນໃນໂລກ ຄວາມທຸກໂສກໃຫ້ເວັ້ນ ເວນຮ້າຍຢ່າມີເນາະ. ບຸນກຸສົນສ່ວນນີ້ກໍຂໍໃຫ້ເປັນທອງຮອງນັ່ງ ໃຫ້ສົມດັ່ງມະໂນຫວັງ ດັ່ງຈິດໃຈຄິດໄວ້ເນາະ. ປາດຖະໜາສິ່ງໃດທີ່ປະກອບໄປດ້ວຍຊອບທຳ ກໍຂໍໃຫ້ສັດທາບຸນຍາດໂຍມເຮົາ ໄດ້ດັ່ງຄຳຫວັງຄຳປາດຖະໜາເນາະ. ມື້ນີ້ກໍຖືວ່າເປັນເວລານາທີ ມື້ສຸດທ້າຍແລ້ວເດ້ເນາະ. ເວລານາທີຂອງເຮົາກໍໄດ້ 6 ໂມງຍັງແລ້ວເນາະ. ໂຍມພໍ່ໂຍມແມ່ຂອງເຮົາກໍຖືວ່າມາເລື້ອຍໆເນາະ ຕະຫຼອດຮອດໄວລຸ້ນໜຸ່ມສາວ ພໍ່ແມ່ ນ້ອງນ້ອຍເຍົາວະຊົນຂອງເຮົາ ອັນນີ້ເປັນໂຄງການ ມານຳຄອບນຳຄົວ ຫຼືວ່າມານຳຊູ້ນຳແຟນກໍດີ ມາຫົດສົງສົງມາຄາລະວະປີໃໝ່ຟ້າໃໝ່ ຫົດສົງພະພຸດທະຮູບເນາະ. ອັນນີ້ໂຄງການສ້າງໂຮງທຳຫຼັງໃໝ່ເດີ ເປັນໂຄງການທີ່ວ່າເພິ່ນຈະສ້າງ ກໍຄືຢູ່ເບື້ອງນີ້ ນີ້ ນີ້ ໂຄງການຕົວນີ້ນີ້ກຳລັງສ້າງຢູ່. ເອົາ ມາອີກແລ້ວ ແກ້ວແກ່ນສັດທາ ເພິ່ນກໍວ່າ ໂອ້ ເຫັນສາລາຫຼັງໃໝ່ກຳລັງສ້າງກຳລັງສາ ເພິ່ນກໍມາຮ່ວມສ້າງອະນຸໂມທະນາ ຄອບຄົວຂອງພໍ່ອອກ ພໍ່ອອກຕ້ອມ ພ້ອມດ້ວຍຄອບຄົວບ້ານຊຽງດາເຮົາບໍ? ມາແຕ່ໂນນຫວາຍ ໂອ້ ມາແຕ່ໂນນຫວາຍ ເພິ່ນກໍມາຮ່ວມເນາະ. ກໍຂໍສາທຸອະນຸໂມທະນາ ເພິ່ນກໍມາຮ່ວມສ້າງຮ່ວມສາເປັນ ເພິ່ນຜູ້ອຸປະຖຳ ຊ່ອຍກັນ ນສ້າງ ນີ້ແຫຼະ ສາລາລົງທຳຫຼັງໃໝ່ ເພິ່ນຈະສ້າງຂຶ້ນຫັ້ນນະ ກໍໄດ້ປະກອບສ່ວນໂມທະນາທານກິນທານນຳເພິ່ນ ປັດໄຈຜູ້ລະເລັກຜູ້ລະນ້ອຍ ຂ້າພະເຈົ້າກໍໄດ້ໂມທະນາທານກິນນຳເພິ່ນ ສາທຸ ວ່າເປັນບຸນກຸສົນ ວັດຊຽງດານີ້ 10 ແສນໜຶ່ງກໍດີ ແລ້ວກໍຂໍໃຫ້ເປັນບຸນເປັນກຸສົນເດີ ຂໍໃຫ້ເປັນບຸນກຸສົນໃນພະພຸດທະສາສະໜາເນາະ ໃນນາມພໍ່ແມ່ຄູອາຈານກໍນຳພາສ້າງນຳພາສາ ຊິຈະເລີນເມືອໜ້າໄດ້ ກໍຍ້ອນໂຍມພໍ່ໂຍມແມ່ເດ້ ໂຍມພໍ່ໂຍມແມ່ເປັນຜູ້ອຸປະຖຳ ໃນວັດຊຽງດານີ້ ເພາະວ່າພໍ່ແມ່ຄູອາຈານເຮົາກໍບໍ່ໄດ້ເຮັດວຽກເຮັດງານ ກໍເລີຍຈະນຳພານຳສ້າງ ກໍບໍ່ກວ້າງ ສະນັ້ນແລ້ວ ເປັນວັດນ້ອຍໆໜຶ່ງ ຢູ່ໝ່ອງສາມແຍກ ທາງແບ່ງໄປຊຽງດາ ທາງແບ່ງໄປເມືອງນ້ອຍ ທາງແບ່ງໄປດົງໂພສີ ຢູ່ໂຕສາມແຍກນີ້ແຫຼະ ວົງວຽນ ວັດນີ້ກໍບໍ່ໃຫຍ່ ບໍ່ໃຫຍ່ບໍ່ກວ້າງ ພໍດີ ອັນນ່າ ພໍດີງາມວັດນີ້ນະ ເພິ່ນກຳລັງສ້າງສາໂຮງທຳໃໝ່ເດ້. ບໍລິເວນອ້ອມໆໄປນີ້ກໍໄປພຸ້ນ ທາງຫຼັງມັນກໍສຸດຢູ່ພຸ້ນລະ ປະຕູໂຂງເຂົ້າສອງໝ່ອງ ທາງພຸ້ນກໍປະຕູໂຂງ ອັນນີ້ແມ່ນປະຕູອອກຂ້າງ ອອກມາທາງນີ້ກໍແມ່ນທາງວົງວຽນສາມແຍກ ແຍກຊ້າຍໄປພຸ້ນກໍໄປດົງໂພສີ ຄັນໄປຊື່ພຸ້ນກໍໄປດົງຄຳຊ້າງ ຄັນອອກມາທາງນີ້ກໍໄປເມືອງນ້ອຍ ຖ້າບ້ານເມືອງນ້ອຍ.